ສະບາຍດີພີ່ນ້ອງເນາະ ຂ້າພະເຈົ້າກໍແຕ່ລະມື້ກໍມີແຕ່ໄປໄຮ່ໄປນານີ້ແຫຼະ ແຕ່ວ່າດຽວນີ້ກໍນາກັບໄຮ່ບໍ່ມີແລ້ວ ມີແຕ່ໄປສວນນີ້ແຫຼະເນາະ ໄປຫຼົກມັນວ່າຊັ້ນຊະເນາະ ພວກເຮົາກໍໄດ້ ຂ້ອຍກໍບໍ່ຮູ້ຈັກຊິວ່າຈັ່ງໃດແຫຼະເນາະ ອາຊີບອາຊອບກໍໄດ້ ນີ້ແຫຼະເນາະ ທາງໄປກໍນີ້ແຫຼະເນາະພີ່ນ້ອງ ນີ້ເຫັນບໍ່ ກະມີ ເຂົາເອີ້ນວ່າບໍ່ເຫັນໜ້າບໍ່ເຫັນໜວດ ກະມີໜ້າມີໜວດແຫຼະເດີ ທຸກຄົນເດີ ມີແຫຼະ ບາງຄົນກໍວ່າ ໂອ້ ບໍ່ເຫັນໜ້າບໍ່ເຫັນໜວດດົນແລ້ວຫັ້ນນະ ກະມີໜ້າມີໜວດແລ້ວເນາະພີ່ນ້ອງ. ສະນັ້ນກໍຝາກກົດໄລກົດແຊກົດຕິດຕາມເນາະ ເພື່ອເປັນກຳລັງໃຈ ແລະ ເພື່ອການເກັບຫຼຽນເນາະ ເພື່ອການເກັບຫຼຽນຂອງໂດລາສະຫະລັດເນາະ ກໍຄືເງິນນັ້ນເອງເນາະ. ສະນັ້ນ ຖ້າຫາກທ່ານໃດສົນໃຈຢາກຈະລິເລີ່ມກ່ຽວກັບຊ່ອງຢູທູບ ຂ້າພະເຈົ້າກໍບໍ່ແມ່ນໂຄດ ແລ້ວກໍບໍ່ແມ່ນອາຈານເນາະ ແຕ່ຂ້າພະເຈົ້າກໍມີປະສົບການດ້ານນີ້ ກໍຄືເລັກໆນ້ອຍໆເນາະ ເພື່ອຈະມາແບ່ງປັນກັບທຸກໆຄົນທີ່ກຳລັງເບິ່ງຄລິບຂອງຂ້າພະເຈົ້າຢູ່ເນາະ. ສະນັ້ນຂໍໃຫ້ທຸກຄົນກົດໄລກົດແຊກົດຕິດຕາມກ່ອນທີ່ຈະເວົ້າເລື່ອງການຫາລາຍໄດ້ຈາກໂຊຊຽວມີເດຍເນາະ. ແຕ່ຂ້າພະເຈົ້າກໍຕອນນີ້ກໍຮູ້ສຶກແບບວ່າເງິນກໍຄ່ອນຂ້າງແບບຂາດແລ້ວເນາະ ເພາະວ່າຂ້າພະເຈົ້າກໍບໍ່ໄດ້ລົງຄລິບໄດ້ ແລ້ວກໍບໍ່ມີຄົນເບິ່ງຄລິບຂອງຂ້າພະເຈົ້າເນາະ. ສະນັ້ນ ຢາກໃຫ້ທຸກຄົນນັ້ນເບິ່ງ ແລ້ວກໍກົດແຊໄວ້ເນາະ. ສະນັ້ນຂອບໃຈສຳລັບທຸກຄົນທີ່ເບິ່ງຄລິບຂອງຂ້າພະເຈົ້າ ກໍຈັກໜ້ອຍກໍຂ້າພະເຈົ້າຮອດສວນແລ້ວກໍຊິເວົ້າອີກເທື່ອໜຶ່ງເນາະ ໃຫ້ທຸກຄົນໄດ້ເບິ່ງເນາະວ່າສວນຂອງຂ້າພະເຈົ້າເນາະ ນີ້ເຫັນບໍ່? ໄປຕັດລຳມັນ ເພື່ອການຫຼົກມັນຕົ້ນຫັ້ນແຫຼະເນາະ. ຢາກໃຫ້ທຸກຄົນ ຖ້າວ່າຜູ້ໃດຢາກສົນໃຈ ຢາກຮູ້ລາຍລະອຽດກ່ຽວກັບການສ້າງຊ່ອງ ຫຼື ການເປີດສ້າງລາຍໄດ້ຈາກຢູທູບເນາະ ຈາກຢູທູບນີ້ ຢູ່ເທິງນີ້ເນາະ ກໍສາມາດປຶກສາຂອງຂ້າພະເຈົ້າໄດ້ ກໍຄືຕາມເບີໂທຢູ່ເທິງວິດີໂອນີ້ເນາະ. ແລ້ວກໍຜູ້ໃດສົນໃຈຢາກຈະສ້າງລາຍໄດ້ຈາກຊ່ອງທາງໃດ ກໍຄືຢູທູບເນາະ ຢູທູບທີ່ຢູ່ເທິງພີ້ເນາະ ເຫັນບໍ່ເນາະ. ຂ້າພະເຈົ້າກໍຊິຖ່າຍອີກເທື່ອໜຶ່ງ. ສ່ວນມັນຕົ້ນກໍຊິຂຶ້ນຄອຍໂຕນີ້ໜ້ອຍໜຶ່ງເນາະ ຊິຂຶ້ນຄອຍໂຕນີ້ໜ້ອຍໜຶ່ງເນາະ. ຊ່ວຍເບິ່ງແດ່ ຕອນນີ້ຂ້າພະເຈົ້າມີໜີ້ຫຼາຍ ຢາກໃຫ້ປົດໜີ້ແດ່ ປົດໜີ້ຊ່ວຍແດ່. ນີ້ແຫຼະບັນຍາກາດເນາະ ບັນຍາກາດເຂົາກໍໄດ້ ແລະມື້ວຽກຂ້າພະເຈົ້າກໍນີ້ແຫຼະເນາະ ໄປຫຼົກມັນເນາະນີ້ ເຫັນບໍ່ ພຸ້ນ